ອັນນີ້ແມ່ນບໍ່? 2 ປີນີ້ແຫຼະ. ສະບາຍດີພີ່ນ້ອງ, ໃນຄລິບນີ້ທິບຊິມາຊ່ວຍ FC ຕາມຫາພີ່ນ້ອງ. ຕອນນີ້ທິບມາຮອດບ້ານຕາແລວແລ້ວພີ່ນ້ອງ. ຄົນທີ່ຈະມາຕາມຫານີ້ກໍຢູ່ໝູ່ບ້ານຕາແລວ ແຕ່ວ່າຢູ່ບ້ານຕາແລວເກົ່າ. ມື້ກ່ອນພໍດີວ່າມາຖ່າຍຄລິບບ້ານຕາແລວ ແລະມີ FC ເພິ່ນຄອມເມັນມາ ຢາກໃຫ້ຊ່ວຍຕາມຫາພີ່ນ້ອງໃຫ້ແດ່. ດຽວລອງມາອ່ານນຳກັນ. ສະບາຍດີສາວເອີຍ ຂໍຄວາມຊ່ວຍເຫຼືອແດ່ ຖ້າເຈົ້າຜ່ານມາທາງບ້ານຕາແລວໃຫຍ່ ແວ່ບ້ານຕາແລວເກົ່າໃຫ້ແດ່ ຖາມວ່ານ້າບ່າວລິນຍັງມີຊີວິດຢູ່ບໍ່ ຈາກຫຼານແກ້ວອຸດອນ ທີ່ຢູ່ບ້ານເວີນ ເມືອງປະທຸມພອນ ແຂວງຈຳປາສັກ ຖ້າຍັງມີຊີວິດ ຂໍເບີໂທເພິ່ນແດ່ເນາະ. ເພິ່ນບອກວ່າ ຊື່ບ່າວລິນ ເມຍຊື່ພິມ ບ້ານຕາແລວເກົ່າ ເຮືອນລາວ ແຖວໜ້າວັດ ບໍ່ແມ່ນວັດປ່າໃດ ໜ້າວັດເກົ່າທີ່ຖືກຖິ້ມ ຍົນຖິ້ມໃສ່ຄາວກ່ອນ ກໍຄືວັດຕາແລວເກົ່າທີ່ເຮົາເຄີຍໄປຖ່າຍນັ້ນແຫຼະພີ່ນ້ອງ. ຕອນນີ້ເຮົາກໍເດີນທາງມາຮອດຕາແລວເປັນທີ່ຮຽບຮ້ອຍແລ້ວ. ໄປ ລອງໄປຕາມຫານຳກັນ ວ່າຊິຢູ່ໝ່ອງໃດ ເຮືອນຫຼັງໃດ. ຕອນນີ້ເຮົາກໍມາຮອດສີ່ແຍກຕາແລວ. ເຫັນມີ FC ບອກວ່າໃຫ້ຖ່າຍພາບມຸມສູງບ້ານຕາແລວໃຫ້ເບິ່ງແດ່. ທິບຖ່າຍຢູ່ໃດມື້ກ່ອນ ຫາບໍ່ເຫັນແຫຼະ ສົງໄສລົງໄປຫຼົບ ເພາະນັ້ນເລີຍຕັດຊ້ຳ. ເຮົາກໍຊິກ່ຽວມາທາງນີ້ ທາງນີ້ຈະເປັນທາງເຂົ້າວັດປ່າ ເອີຍ ບໍ່ແມ່ນ ວັດບ້ານ ວັດເກົ່າ. ບ້ານຕາແລວນີ້ກໍເຄີຍມາຕາມຫາຢູ່ໃດໃນເຂດກ່ອນນະເນາະ ຂ້າງວັດນະເນາະ ໃຕ້ວັດນະເນາະ. ຕໍ່ໜ້າເລີຍ. ອັນນີ້ຕໍ່ໜ້າວັດ ແຕ່ວ່າເປັນວັດດຽວກັນ. ໄປທາງນັ້ນກໍໄດ້ ແຕ່ວ່າທາງນັ້ນຮູ້ສຶກວ່າຄົວເພຕອນນີ້. ມີສອງທາງໄປ. ນີ້ ທາງນີ້ກໍຄືທາງໄປແກ່ງກອກເດີ ແຕ່ວ່າເຮົາຊິແວ່ຢູ່ບ່ອນນີ້. ນີ້ ວັດເກົ່າຕາແລວ ຊື່ຖືກໆແຫຼະ ຊື່ຖືກລະແມ່ນຕາແລວເນາະ ທິບນະມັກເວົ້າຕາແລວຕະຫຼອດ. ອັນນີ້ເປັນວັດເກົ່າ ວັດຕາແລວແຫ່ງນີ້ ຕອນນີ້ໄດ້ຂຶ້ນເປັນມໍລະດົກແຫ່ງຊາດແລ້ວເດີພີ່ນ້ອງ. ເຮືອນໜ້າວັດ ອັນນີ້ຂ້າງວັດບໍ່? ບ່ອນເຮົາມາຕາມມື້ກ່ອນ. ເນາະ ແມ່ນເດ້ເນາະ. ແລ້ວກໍແມ່ນ ລອງໄປເຮືອນຫຼັງເກົ່າອີກບໍ່? ໜ້າວັດຊິແມ່ນທາງນັ້ນບໍ່ຈັກ ແຕ່ວ່າທາງນັ້ນບໍ່ມີເຮືອນເດ້. ເອີ ກໍຊິແຖວໆນັ້ນແຫຼະນະ ເຫັນວ່າບໍ່ມີເຮືອນກໍໄດ້. ອັນໜ້າວັດນີ້ເພິ່ນໝາຍເຖິງຂ້າງນີ້ບໍ່ຈັກ. ລອງຖາມໄປ ລອງຖາມເຮືອນຫຼັງເກົ່າອີກບໍ່? ເທື່ອນັ້ນເຮົາກໍມາຖາມເຮືອນຫຼັງນີ້ເດ້. ເພິ່ນກໍຢູ່ ຖາມ ລອງຖາມ. ເອີເນາະ ເພື່ອຖືກເລີຍ ເດ້. ພໍ່ລິນ ແມ່ຫຍັງເກາະ? ພໍ່ລິນກັບແມ່ຫຍັງເກາະ? ນີ້ເດ້ ໂອ້ ຄົນຮູ້ຈັກອີກ ກໍດຽວພີ່ເລີ ມາອີກແລ້ວ. ເທື່ອນັ້ນກໍມາເຮືອນຫຼັງນີ້ເນາະ ເທື່ອນີ້ກໍມາໃໝ່. ມີອັນຜູ້ໜຶ່ງເພິ່ນໃຫ້ມາຕາມຫານ້າບ່າວໃຫ້ແດ່ ຊື່ລິນ ນ້າບ່າວລິນ. ຕາຍແລ້ວ ຕາຍແລ້ວລິນ. ຕາຍແລ້ວບໍ່? ຕາຍແລ້ວ. ໂອ້ ລຸງລິນນັ້ນນີ້ບໍ່? ນ້າບ່າວ ຫຼານລາວບໍ່? ຫຼານຊື່ແກ້ວອຸດອນ. ຢູ່ໃສ? ຫຼານລາວຢູ່ປະທຸມພອນ ແຂວງຈຳປາສັກ. ແມ່ນບໍ່? ລາວວ່າແຕ່ກີ້ຫັ້ນລາວມາຢູ່ໃນນີ້ ລາວວ່າລາວຮຽນແລ້ວ ບັດນີ້ລາວຍ້າຍໄປຢູ່ວຽງແລ້ວ ແລ້ວກະໄປຢູ່ວຽງ ແລ້ວກະຍ້າຍໄປເຮັດວຽກຢູ່ທາງຈຳປາສັກ ແລ້ວກະເລີຍໄປສ້າງຄອບຄົວຢູ່ພຸ້ນ. ເມຍເພິ່ນນະຊື່ຫຍັງເກາະ? ເມຍເພິ່ນຊື່ຫຍັງວະ? ພິມ. ເອີ ແມ່ນໆ ພໍ່ລິນ ແມ່ພິມ. ໄປຫາລາວໄປ ຢູ່ໃສເຮືອນ ແຈວັດເຮືອນ. ໂອ້ ແຕ່ວ່າພໍ່ລິນຫາເສຍແລ້ວ. ຕາຍແລ້ວ. ເສຍກັບຕາຍຢູ່ໃກ້ໆກັນຫັ້ນລະວະ. ຂີ່ລົດໄປແຈວັດນີ້ແຫຼະ ລົງມາແລ້ວໄປຖາມເຂົາ. ແມ່ນບໍ່? ຫຼັງໜຶ່ງໃກ້ກັບປະຕູຂຶ້ນຄືຂ້ອຍນີ້ແຫຼະ ນີ້ລະຈອດຢູ່ຫັ້ນ ແລ້ວກໍເຂົ້າໄປຫັ້ນ. ຖາມລາວ ລາວຢູ່ເຮືອນໃຫ້ຍາຍ. ທາງໄປໄດ້ຢູ່ເນາະ ລົດໃຫຍ່ ໄດ້ ຂີ່ໄປໂລດ. ບໍ່ຮອດ ບໍ່ຮອດພຸ້ນເນາະ. ຢູ່ແຈວັດເລີຍເນາະ. ແມ່ນ ຈະໄປ ມັນມີຄັນໄດຂຶ້ນຄືເບື້ອງເຮືອນຂ້ອຍນີ້ ນີ້ແຫຼະ ຈອດເຮືອນເຂົາເຈົ້າຫັ້ນ ຫຼັງນັ້ນຫັ້ນ. ອໍ ໄປ ໂດຍ ຍ່າງໄປກໍໄດ້ຢູ່ ຜ່ານວັດນີ້ ສະຖານທີ່ກໍຢູ່ຂ້າງວັດນີ້ເລີຍພີ່ນ້ອງ. ອັນນີ້ວັດເກົ່າຕາແລວ. ຂີ່ລົດມາທາງໜ້າວັດນີ້ແຫຼະພີ່ນ້ອງ. ເມື່ອກີ້ຂ້າງວັດ ລ້ຽວ ລ້ຽວບໍ່ລະວະ? ແມ່ນ ອອກໄປທາງພຸ້ນ. ມີທາງໜ້າອີກແລ້ວ. ລົດເຂົ້າໄດ້ບໍ່? ໄດ້ ອັນນີ້ ເອີ ແຖວນີ້ລະຈັກ ຫຼັງໃດ? ແຖວບ່ອນມີບໍ່ຄັນໄດຂຶ້ນ ແຖວນີ້ແຫຼະ. ໂອ້ ແຕ່ມັນມີສອງເຮືອນເດ້ລະ. ໂອ້ ສະແດງວ່າເຮືອນອັນນ່າ ເຮືອນທີ່ໄຟໄໝ້ນີ້ໄປທາງລ້ຽວຂວານີ້ເນາະ ຕອນນັ້ນ ເອົ້າ ບໍ່ແມ່ນ. ແລ້ວເຮົາຊິຈອດບ່ອນໃດ? ຈອດໄວ້ທາງນີ້ກ່ອນ. ສະບາຍດີ. ອັນນີ້ແມ່ນເຮືອນແມ່ພິມບໍ່ເນາະ? ພິມມາສອນ ຫຼືວ່າພິມພານາງທິບ? ແມ່ນ. ແມ່ພິມ ແມ່ຊື່ພິມບໍ່? ພໍ່ລິນນະ. ນີ້ ນີ້ ນີ້. ໂອ້ ຫຼັງນັ້ນບໍ່? ແມ່ນ. ໄປຈັ່ງໃດ? ຈອດອັນນີ້ໄດ້ບໍ່ລົດ? ໄດ້ ໄດ້. ໂດຍ. ມັນບໍ່ຕັດທາງລາວລະບໍ່ລະນີ້? ໂອ້ ບໍ່ຕັດ. ລົມຢູ່ບໍ່? ໂດຍ. ໂດຍ ຂອບໃຈເດີ. ເພິ່ນ ພີ່ນ້ອງເພິ່ນຕິດຕໍ່ມາ. ພີ່ນ້ອງມາແຕ່ ພີ່ນ້ອງມາແຕ່ ອັນຜູ້ຊື່ອຸດອນຫັ້ນເດ້ ແກ້ວອຸດອນ. ເພິ່ນວ່າເພິ່ນເຄີຍມາຢູ່ທີ່ ເອະ ທີ່ຈິງເອົາເຂົ້າມານີ້ກໍໄດ້ບໍ່ເຈົ້າ? ພາບໍ່ເຄີຍເຂົ້າມານີ້. ອ້າວ ບໍ່ເຫັນ ເຫັນແຕ່ຜູ້ຊາຍ. ສະບາຍດີ ແມ່ພິມຢູ່ບໍ່? ໂອ້ ຍັງແຕ່ຜູ້ເຖົ້າກີ້ເດ້. ຮະ? ເຖົ້າກີ້ນີ້ຍັງ ແມ່ພິມນີ້. ຫາແມ່ເຖົ້າພິມ ແມ່ນບໍ່ແມ່ພິມ? ອັນ ພວກແມ່ເຖົ້າພິມຫາຊື່ອັນ ລິນ ພໍ່ລິນບໍ່? ເອີ. ໂອ້ ພໍດີຫຼານລາວຫັ້ນຕິດຕໍ່ມາ ພໍ່ແກ້ວອຸດອນຫັ້ນນະ. ເອີ. ລາວຕິດຕໍ່ມາ. ໂອ້ ເພິ່ນຫາເສຍແລ້ວເນາະ. ເອີ ເສຍແລ້ວລະ ຕັ້ງແຕ່ໄດ້ 2-3 ປີແລ້ວ. ອັນຫຼານລາວຕິດຕໍ່ມາ ພັດວ່າບໍ່ຢູ່ແລ້ວເນາະ. ເຈົ້າກໍເຊັກ ຈັກປີແລ້ວແມ່ວ່າໄດ້ພໍ້ກັນ? ເອົາແຫຼະ ກະເຫິງແຫຼະໄດ໋ລູກ. ໂອ້ 2 ປີ 2 ປີເພິ່ນຕາຍຈາກແລ້ວກະ ອັນນີ້ແມ່ນບໍ່? 2 ປີນີ້ແຫຼະເນາະ. ເອີ. ສະບາຍດີ. ສະບາຍດີ. ເອີ. ເຖົ້າແລ້ວນ້ອຍ. 10 ກວ່າປີເນາະ. ເອີ. ບໍ່ ບໍ່ຮອດ. ອ້າວ ຢູ່ໃນນີ້ແລ້ວ. ໄດ້ເບິ່ງເນາະ. ເປັນຈັ່ງໃດ ຢູ່ດີມີແຮງຢູ່? ຊິຊົບຍັງແດງຢູ່ໃດ໋. ບໍ່ໄດ້ເຮັດນາບໍ່? ເອົາ ເຮັດນັ້ນແຫຼະ ລູກສາວເຮັດ ຫວ່ານເອົາ. ເອີ. ເອົາຜົວບໍ່ ລູກສາວຫັ້ນກໍໄດ້? ເອົາແຕ່ເຫິງແລ້ວ ເອົາຕັ້ງແຕ່ເພິ່ນຍັງບໍ່ໄດ້ເສຍພຸ້ນແລ້ວ. ນ້າບ່າວຫັ້ນເສຍແລ້ວ. ເອົາ ລະບ່າວລິນເສຍລະໃດ໋ ແຕ່ເຫິງໃດ໋. ໂອ້ຍ 2 ປີ ໄດ້ 2 ປີແລ້ວ. ຫັ້ນເດ້ ລູກມັນກໍອີແຍມນີ້ ລູກມັນວ່າ. ໃຫ້ມາຫັ້ນ ໂທໃສ່ຫັ້ນບໍ່ຕິດ ໄປຕິດເຂົາຢູ່ສາລະວັນພຸ້ນ. ເອີ. ໂທ ເພິ່ນບໍ່ໂທ ໂທລະສັບກໍຕາຍ ໂທລະສັບເຂົາອີ່ພໍ່ຕະກີ້ນະ. ອໍ. ມັນເສຍແລ້ວ ມີແຕ່ຫົວເບີ ເພິ່ນເລີຍມີຈັກ. ເຂົາກໍແບບວ່າ ບ່າວແກ້ວອຸດອນ ສະກຸນນີ້ແບບ ໝົດແລ້ວ ສະກຸນຊຸມເຈົ້າຫາໝົດແລ້ວ. ກໍຈະ ຍັງແຕ່ລູກແຕ່ຫຼານບາດນີ້. ຄັນບໍ່ຕິດຕໍ່ຫາກັນນີ້ກໍບໍ່ຮູ້ຈັກຊ້ຳເນາະ ບັດນີ້ເນາະ. ບໍ່ຮູ້ຈັກ. ຂ້ອຍເຫັນ FC ເພິ່ນນີ້ແຫຼະ ຂ່າວມາຂອບເຂດນັ້ນ ຂ້ອຍເລີຍ ໂອ້ຍ ລາວເຄີຍຜ່ານໄປທາງບ້ານນີ້ເລີຍ ກໍເລີຍຕິດຕໍ່ ໃຫ້ລາວຕິດຕໍ່ຖາມໃຫ້ແດ່ວ່າ. ເອີ. ເອົາຫັ້ນນະ. ເອີ. ຍັງເຫຼືອແຕ່ນ້າສາວເນາະບັດນີ້. ເອີ. ເອີ ນ້າໃພ້ເດ້ເນາະ ນ້າໃພ້ ນ້າໃພ້ແຫຼະ. ໂອ້ ເປັນນ້າສາວກັບລູກເອື້ອຍເນາະ. ເອີ ນ້າໃພ້ເນາະ. ເອີ ເຫັນແລ້ວແຫຼະ ເພິ່ນມາແຕ່ເຫິງຜູ້ອັນແກ້ວອຸດອນນະ ມາກັບແມ່ເພິ່ນນະ. ເອີ ເຂົາບ່າວເພິ່ນຢູ່ກະເສີກະເສີແລ້ວ ບໍ່ໄດ້ຕິດຕໍ່ຫາກັນນານ ເຮັດເພີ ມີເບີມີເຟສ ຍິນບໍ່? ມີເຟສ ຮະ? ມີເບີມີເຟສຫຍັງກະສົ່ງໃຫ້ແດ່ວ່າ ພໍໄດ້ຕິດຕໍ່. ເອີນາ ເຂົາເຈົ້າມາເອົາເຟສເພິ່ນ. ເອີ ບໍ່ໄດ້ເອົາ. ເອີ ພໍໄດ້ຕິດຕໍ່ຫາກັນ. ອັນນັ້ນແຫຼະເວົ້າວ່າ ລະບ່າວເສໂລດ ຕັ້ງບໍ່ໄດ້ອັນນັ້ນອີ່ຫຼີວ່າ ມາຄືດີກວ່າ. ທາງບ້ານບໍ່ມີໃຜຮູ້ໄດ້ວ່າລາວເສຍຫັ້ນ ໃຜກໍຈົ່ມຫາຢູ່. ເອີ ອັນນັ້ນແຫຼະໂລດ ມັນບໍ່ໄດ້ເບີໂທຕະກີ້ຫັ້ນ ແລ້ວກໍບໍ່ໄດ້ຮອດເພີ ເບີໂທເອົາໃຫ້ກໍໂທໃສ່ກໍຕິດຢູ່ສາລະວັນພຸ້ນ. ໂອ້ຍ ວ່າມັນບໍ່ແມ່ນເດ້ນີ້ວ່າ. ເອີ. ໂອ້ ໂທຕັ້ງແຕ່ເຫິງ ຕັ້ງແຕ່ເພິ່ນຢູ່ພຸ້ນ ໂທລະສັບເພິ່ນມັນຕາຍ. ມັນຕາຍກໍເບີກໍເອົາອອກ ເບີມັນກໍນັ້ນເລີຍ. ເຂົາກໍ ມັນບໍ່ໄດ້ເຮັດແນວນີ້ເນາະ. ເອົາກໍເຮັດໃໝ່ບັດນີ້. ຂອງເບີໂທຂອງມັນຢູ່ພຸ້ນໝົດ. ໂທລະສັບເກົ່າ. ສະກຸນພໍ່ເຈົ້າ ມີຮູ້ຈັກຂອງໃຊ້ອັນນີ້ກໍບໍ່ໄດ້ໂທໄປແນວນັ້ນ. ຈະໄດ້ຢູ່ກັບລູກກັບຫຼານບໍ່ດຽວນີ້? ເອີ ຢູ່ກັບລູກນີ້ແຫຼະ ນີ້ລູກກັບຜູ້ດຽວ. ມັນກໍເອົາຜົວມັນໂລດແດງ ລູກສາວນັ້ນ. ຫັ້ນເດ ອີໜູນັ້ນ. ໃຫ້ລາວເບິ່ງ ເບິ່ງແດ່ໜູ ຫັ້ນເດ. ເຮັດວຽກອີ່ສັງ ຊິເຮັດ ເພິ່ນເຮົາບໍ່ໄດ້ເຮັດນາ ເຮັດໄຮ່ເຮັດນານີ້ແຫຼະ ໜ້າແລ້ງ. ນີ້ ເຮັດເຮົາກໍບໍ່ໄດ້ຈົບ ເຮັດຮອດ ປ.5 ເຮົາກໍອອກເລີຍ. ອອກບໍ່ອອກນີ້ຈະໄດ້ຜົວ. ອ້າວ ເລີຍຊິມີໄດ້ ຢູ່ກັບລູກກັບຫຼານຫັ້ນແຫຼ້ວ. ຈະໄດ້ບ່າວກີເຈົ້າ ອາກີເຈົ້າ ແມ່ນບໍ່? ອາກິ ອາກິ ກິອັນ ກິພາກນະ ກິພາກ ກິລູກສາວເສີຍນະບໍ່? ຖາມລາວ ເຮົາມີຮູ້ຈັກໄດ້ ເຈົ້າຖາມເຮົາ ຖາມລາວດູ ກິອະເລີ ກິອະເລີ. ກີລູກບ່າວທາດຫັ້ນນະ ຢູ່ບ້ານໃໝ່ຫັ້ນນະ. ເອີ ລາວກະເສແລ້ວ ລາວກະເສແລ້ວ ອັນແກ້ວອຸດອນເອີຍ. ລາວເສກ່ອນອີ່ພໍ່ອີກ. ເອີ ເສກ່ອນຕາລິນອີກ. ເມຍເພິ່ນນັ້ນເດ ຊັ້ນກັບຄືນມາບ້ານບໍ່? ແມ່ກະເສ. ອ້າວ ລູກກະໄປ ຈັກຢູ່ກະເສີນ ບ່າວກີຫັ້ນນອນລະກະໄປເລີຍ. ຕາຍໄລນະ ເອີ ຕາຍໄລ ຕາຍໄລ ຍັງແຕ່ເຂົາສາວນຸກຫັ້ນແຫຼ້ວ ເຂົາສາວນຸກກະຢູ່ບ້ານກະດານພຸ້ນ. ເອີ ສາວຈູມນະກະຢູ່ເວງ. ເປັນຈັ່ງໃດວ່າຢູ່ບ້ານຄືມາພາກັນເສຍເລື້ອຍໆຢູ່ ມັນເປັນຈັ່ງໃດວະ? ອັນນັ້ນແຫຼະ ຈັກແລ້ວ. ຕາຍແລ້ວ ພໍ່ລາວກິນເຫຼົ້າຫຼາຍໂພດ ອີ່ພໍ່ນະ. ເອົາແບບດຽວກັນເລີຍບໍ່? ລາວກິນເຫຼົ້າແບບມີກິນເຂົ້າຫັ້ນນະ ຕື່ນມາລາວເອົາເຫຼົ້າ ແບບດຽວກັນເລີຍບໍ່? ເອົາພວກນ້ອງໄວ້ໃສ ໃຜບອກບໍ່ຟັງດອກເພິ່ນນັ້ນ. ບໍ່ ບອກ ບໍ່ແລ້ວ ກິນຈົນເທົ້າໄປ ກິນເຫຼົ້າຫັ້ນ. ຂະໜາດນອນໂຊຢູ່ລາວກໍຍັງກິນ. ໂອ້ ຢ້ານວ່າລຸງແດງ ນັ້ນນະ ຈະນອນ ແລ້ວມັນລຳໄສ້ມັນອັນນັ້ນເລີຍ. ເອົາ ຂອງລາວນະກະມີແຕ່ຖ່າຍເລື້ອຍໆ ຖ່າຍເລື້ອຍໆ ຖ່າຍເລີຍ ຖ່າຍ ແບບດຽວກັນ ຢ້ານລຳໄສ້ເປື່ອຍນະ ຖ່າຍຢູ່ຕະຫຼອດ. ຄັນເພິດນີ້ມີໄວ ໂລໝົດໂລພຸ້ນ. ເຮົາມີແຕ່ຖ່າຍ ມີແຕ່ຖ່າຍ ພໍເຮົາເລືອດອອກຫຼາຍອັນນັ້ນ ກໍຄືກັນ ເກົ່າເຮົາ ເບິ່ງເພິ່ນເລືອດກັນແລ້ວນີ້ ນີ້ກະເບົາຫວານມາຢາມເພິ່ນນີ້ກະໄດ້ ສັກໆໂຊໆ. ເອີ ກົວກັນເລີຍຢູ່. ເອີ ຄົນເປັນເບົາຫວານຫຼາຍເນາະ ດຽວນີ້ເນາະ. ມາແຕ່ເຫິງ ຜູ້ແກ້ວອຸດອນນະມາກັບແມ່. ເອົ້າ 86 584 ເດ້ເມຍເພິ່ນ. ເອີ ແມ່ເພິ່ນ ເອີ ຫັ້ນເດ. ສະບາຍດີ. ສະບາຍດີ. ໂອ້ຍ ແມ່ນຊູ ເສແລ້ວ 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 ເສດົນແລ້ວບໍ່? ໂອ້ ໄດ້ 2 ປີແລ້ວໃດ 2 ປີ ມາຢາມແດ່ເຕ້. ນັ້ນ ຄົນປາກເຊເດ້ ປາກເຊ ເພິ່ນໄດ້ໄປຢາມບໍ່? ມາເບິ່ງ ຮັບເວົ້າຢູ່ປາກເຊ. ມາ ເອົ້າ ມັນໄດ້ໄປເຊີ ມາຢາມແດ່ເຕ້ ເມືອພຸ້ນນັ້ນ ເຂົາຈະປັບເອົາເງິນຄ່າທາງ. ນັ້ນແລ້ວ ມາບໍ່ໄດ້ບໍ່? ນີ້ແມ່ນຂອງ ເຂົາ ຄືຄວາມນຳຄົນລາວກໍຄືກັນນະ ຄືວ່າ ສຳເລັດພາລະກິດແລ້ວພີ່ນ້ອງ. ເສຍດາຍທີ່ວ່ານ້າບ່າວເພິ່ນບໍ່ຢູ່ເນາະ ແຕ່ວ່າຫາກະເສຍ 2-3 ປີນີ້ເອງ. ແມ່ນວ່າຕິດຕໍ່ຊ່ວງເຮົາມາຕິດຕໍ່ບ້ານໄປແລ້ວ. ແມ່ນ ເຮືອນຫຼັງແຖວນັ້ນນະພີ່ນ້ອງ ເຮົາກໍເຄີຍມາຕິດຕໍ່ຢູ່ ປະມານ 3-4 ປີຫຼັງນີ້ແຫຼະເນາະ. ອັນນັ້ນກໍພີ່ນ້ອງເມກາບໍ ຕິດຕໍ່ມາ. ເອີ ຄັນຕິດຕໍ່ມາໄວກວ່ານີ້ກໍຊິທັນຢູ່. ຫາກຄືວ່າລະ ເພິ່ນກະເຫັນຄລິບທີ່ວ່າມາຖ່າຍແຖວນີ້ ເພິ່ນຈຶ່ງກ້າບອກຫັ້ນນະ. ເພິ່ນກໍຊິບໍ່ຮູ້ແນ່ວ່າເຮົາຕາມມາ 7 ປີແລ້ວເນາະ. ອ່ະ ສຳເລັດພາລະກິດແລ້ວພີ່ນ້ອງ ເຖິງວ່ານ້າບ່າວແທ້ໆເພິ່ນບໍ່ຢູ່ ແຕ່ວ່າກໍຍັງມີນ້າໃພ້ ແລ້ວກໍລູກໆຫຼານໆຢູ່ເນາະ ກໍຍັງໄດ້ຕິດຕໍ່ກັນຕໍ່ໄປ. ສຳລັບຜູ້ໃດທີ່ຢາກໃຫ້ຕິດຕາມຊ່ວຍ ຄົນໃດທີ່ພັດພາກຈາກພີ່ນ້ອງກໍສາມາດທັກອິນບັອກມາໄດ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.